ກັນກັບບ່າວບຸນໃຫ້ພີ່ນ້ອງຟັງຫັ້ນແຫຼະ ພີ່ນ້ອງ. ຫຼາຍຄົນກໍຕ່າງຄິດຕ່າງນານາເນາະ ໂດຍ ຄິດບໍ່ຄືກັນ ແຕ່ລະຄົນກໍ ພີ່ນ້ອງເອີຍເນາະ. ບາງຄົນກໍດີ ພໍ່ຕູ້ເວົ້າດີແທ້ວ່າຊັ້ນເນາະ ໂດຍ ໃຫ້ລູກໃຫ້ຫຼານຢູ່ວ່າຊັ້ນ ພີ່ນ້ອງເອີຍເນາະ. ໂດຍ ໂດຍ. ບາງຄົນກໍວ່າ ໂອ້ຍ ພໍ່ຕູ້ວ່າຊັ້ນ ດິນຕອນນັ້ນກໍໃຫ້ນ້ອງປູນ ໃຫ້ນ້ອງໃຈດີຊະເນາະ ໂດຍ ໃຫ້ລູກຫຼານຕອບແທນຄຸນ ກະເອົາເປັນຄ່າດອງບໍ່ໄດ້ບໍ່ວ່າຊັ້ນ ພີ່ນ້ອງເອີຍ. ຫຼານຊິຕອບສະໜອງຕອບບຸນຄຸນກະສາທຸ ເທົ່ານັ້ນນະ. ຄັນບໍ່ຕອບກໍເຮັດໄດ້ ຄັນວ່າໃຫ້ຮັກແພງກັນກັບລູກກັບຜົວເພິ່ນລະແລ້ວ. ພໍ່ຕູ້ແມ່ຕູ້ບໍ່ມີບັນຫາຫຍັງ. ໂດຍ. ແຕ່ວ່າຄືເລື່ອງດິນເລື່ອງດອນນີ້ ດຽວນີ້ລູກເອີຍ ເຮົາເວົ້າແຈ້ງໃນນີ້. ໂດຍ. ເພາະວ່າຊື້ຂາຍ ບໍ່ແມ່ນຊື້ຂາຍໃຫ້ຫຼານ ບໍ່ແມ່ນວ່າຊິຂາຍ. ໂດຍ. ແຕ່ວ່າກະເທີນວ່າຜູ້ໃຫຍ່ໃຈດີຮັກແພງຊ່ວຍເຫຼືອກັນ ແລ້ວກະຄັນວ່າຫຼານໄດ້ນີ້ ແມ່ນວ່າຫຼານສາມາດນີ້ ແມ່ນວ່າຫາຢາກຂໍຕອບສະໜອງພໍ່ເຖົ້າແມ່ເຖົ້າ. ຄັນວ່າຕອບໄດ້ ຄັນຕອບບໍ່ໄດ້ແລ້ວກໍແລ້ວ ບໍ່ເປັນຫຍັງເນາະ ບໍ່ເປັນຫຍັງ. ຢາກຂໍນຳ ອັນນີ້ວ່າ ມັນເຖົ້າແລ້ວ. ພໍ່ຕູ້ກັບແມ່ຕູ້ລ້ຽງເຈົ້າດີບໍ່? ດີ. ບໍ່ກ່ຽວກັບແມ່ເຖົ້າຊື້ຊຸດນັກຮຽນໃຫ້ ໃຫ້ເງິນແລະໃຫ້ນັກສຶກສາ. ຂອບໃຈຫຍັງດອກເດີ ເຈົ້າກໍຍັງມີພໍ່ຕູ້ແມ່ຕູ້ນີ້ເດ້ເບິ່ງແຍງເຈົ້າຢູ່ເດີ ພໍ່ເຈົ້າກໍຢູ່ທັງຄົນ. ຄິດນ້ອຍໃຈນຳແມ່ບໍ່? ຫຶ? ເອົາ ເປີດຄລິບເປີດພາບມາຍາມແລງໆ ບາດນີ້ພີ່ນ້ອງເອີຍ ທາງພໍ່ຕູ້ເຮົາກຳລັງຈູຟືນຈູໄຟຜິງໄດ້ບາດນີ້ ເລີ່ມໜາວແລ້ວເນາະພໍ່ຕູ້ເນາະ. ເລີ່ມອາກາດລົມເຢັນວອຍມາພີ່ນ້ອງເອີຍ ອາກາດຕາເວັນກະໃກ້ຊິຕົກດິນແລ້ວ. ແມ່ນ. ມັນກໍເລີ່ມໜາວເລີ່ມສັ່ນໄປແລ້ວ ຄົນເຖົ້າເນາະຕູ້ເນາະ. ພີ່ນ້ອງເອີຍ ກ່ອນ ມານັ່ງຫຼິ້ນນຳພໍ່ຕູ້ອີກກ່ອນພີ່ນ້ອງເອີຍ. ສະບາຍດີເດີຕູ້ເດີ ສະບາຍດີ ສະບາຍດີເດີພີ່ນ້ອງເບິດສູ່ຜູ້ສູ່ຄົນພີ່ນ້ອງເອີຍ. ນັ່ງຜິງໄຟນຳພໍ່ຕູ້ອີກກ່ອນພີ່ນ້ອງເອີຍ. ມັນໜາວ ເລີ່ມຕົ້ນໜາວແລ້ວເນາະ. ໂດຍ. ພໍ່ຕູ້ນີ້ແບບຫຼັງຈະກ້ອມໆມາເນາະ. ມັນເຈັບແອວນະ. ມັນຍ່າງບໍ່ໄດ້ ເຈັບພໍດີ. ເວລາຍ່າງແລ້ວກໍຍ່າງບໍ່ຊື່ນະ ຄົນເຖົ້າເນາະ ກໍເລີ່ມກ້ອງ ມັນເຈັບແອວຈອງ ມັນແອວຈອງບໍ່? ແອວຈອງ. ໂອ້ ເພາະມັນຍ່າງບໍ່ໄດ້ລູກເອີຍ. ເນາະ ພີ່ນ້ອງເອີຍເນາະ ມາຕອນແລງໆມື້ນີ້ພີ່ນ້ອງເອີຍ ມາພູດຄຸຍໂອ້ລົມນຳພໍ່ຕູ້ອີກຕື່ມເນາະ. ໂດຍ ໂດຍ. ຫຼັງຈາກໄດ້ລົງຄລິບ ທີ່ວ່າໄດ້ສອບຖາມທາງພໍ່ຕູ້ເລື່ອງລູກຫຼານແຕ່ລະຄົນນີ້ແຫຼະເນາະ ການເປັນຢູ່ທີ່ພໍ່ຕູ້ເພິ່ນໄດ້ ໂອ້ລົມກັນກັບບ່າວບຸນໃຫ້ພີ່ນ້ອງຟັງຫັ້ນແຫຼະ ພີ່ນ້ອງ. ຫຼາຍຄົນກໍຕ່າງຄິດຕ່າງນານາເນາະ ໂດຍ ຄິດບໍ່ຄືກັນ ແຕ່ລະຄົນກໍພີ່ນ້ອງເອີຍເນາະ. ບາງຄົນກໍດີ ພໍ່ຕູ້ເວົ້າດີແທ້ວ່າຊັ້ນເນາະ. ໃຫ້ລູກໃຫ້ຫຼານຢູ່ວ່າຊັ້ນພີ່ນ້ອງເອີຍເນາະ. ໂດຍ ໂດຍ. ບາງຄົນກໍວ່າ ໂອ້ຍ ພໍ່ຕູ້ວ່າຊັ້ນ ດິນຕອນນັ້ນກໍໃຫ້ນ້ອງປູນ ໃຫ້ນ້ອງໃຈດີຊະເນາະ. ໂດຍ ໂດຍ. ໃຫ້ລູກຫຼານຕອບແທນຄຸນ ກະເອົາເປັນຄ່າດອງບໍ່ໄດ້ບໍ່ວ່າຊັ້ນພີ່ນ້ອງເອີຍ. ກໍຫຼາຍຢ່າງພີ່ນ້ອງເອີຍເນາະ. ໂດຍ ໂດຍ. ກໍຄືພີ່ນ້ອງມັນກໍວ່າ ດິນຕອນນັ້ນຖ້າວ່າມີຜູ້ໃຫຍ່ເພິ່ນປຸກເຮືອນໃຫ້ ກໍຍົກໃຫ້ນ້ອງເພິ່ນຊະວ່າຊັ້ນຊະເນາະ. ໂດຍ ໂດຍ. ໃນອະນາຄົດພາຍພາກໜ້າກໍນ້ອງເພິ່ນເອົາຜົວ ຫຼືວ່າຈັ່ງໃດກໍຄ່າດົງຄ່າດອງກໍແມ່ນພໍ່ຕູ້ເອົາ. ໂດຍ ໂດຍ ແມ່ນ. ກໍສ່ຳພໍ່ຕູ້ແຫຼະເປັນຜູ້ລ້ຽງ ເປັນພໍ່ເປັນແມ່ເນາະ. ໂດຍ ໂດຍ ແມ່ນ. ພໍ່ແທ້ເພິ່ນກັບແມ່ແທ້ກໍບໍ່ຄ່ອຍໄດ້ລ້ຽງເນາະ. ໂດຍ. ມີແຕ່ພໍ່ຕູ້ເພິ່ນລະລ້ຽງທັງເກືອແລ້ວພີ່ນ້ອງເອີຍ. ອັນນີ້ບໍ່ລູກຊາຍນະ? ແມ່ນແຫຼະ ລູກຫຼານ. ໂອ້ ລູກຊາຍຫຼາຫຼໍ່ເນາະ. ອ້າໂທ້ ລູກຫຼານແລ້ວ. ນ້ອງກົງມີແລ້ວ ບໍ່? ສະບາຍດີນ້ອງຊາຍ. ໂອ້ ຫຼໍ່ອີ່ຫຼີນີ້ພີ່ນ້ອງເອີຍເນາະ. ໂອ້ ໂອ້ ເພິ່ນມາແຕ່ຫຼິ້ນບຽດບໍ່? ໂດຍ ມາແຕ່ກິນກຸດ ມາແຕ່ກິນກຸດ. ລູກຊາຍຫຼ້າລາວ ພີ່ນ້ອງເອີຍ. ລູກຫຼ້າແລ້ວນີ້. ໂອ້ ມີແຕ່ສາມຄົນເຮົາແລ້ວຢູ່ນີ້ກັບຫຼານ ຫຼານສອງຄົນ. ບໍ່? ກິນເຂົ້າກິນນ້ຳນຳກັນ. ເພາະວ່າອັນທາງຜູ້ຊາຍ ລູກ ອັນຫຼານທາງຜູ້ຊາຍກໍ ໂດຍ ອັນພໍ່ລາວບໍ່ໄດ້ລູກບໍ່ໄດ້ເມຍ ແລ້ວຈັກຊິກິນຈັກຊິຢູ່ຢູ່ໃສ. ແລ້ວໃຫ້ຢູ່ນຳພໍ່ຕູ້ແມ່ຕູ້. ໂດຍ ຖ້າວ່າຕໍ່ໜ້າຄັນໄດ້ລູກໄດ້ເມຍແລ້ວ ໂອ້ຍ ເຮົາຢາກຢູ່ນຳພໍ່ອີກກໍໄດ້. ບໍ່ເປັນຫຍັງ ແຕ່ວ່າໄລຍະນີ້ພໍ່ບໍ່ໄດ້ເປັນເຮືອນເປັນຊານ ບໍ່ໄດ້ລູກໄດ້ເມຍ ກໍຢູ່ນຳພໍ່ຕູ້ແມ່ຕູ້. ລ້ຽງໃຫ້ມັນໃຫຍ່ມາ ນັ້ນນະລູກເອີຍ. ໂດຍ ຫຼານທາງຜູ້ຍິງຄືກັນ ພໍ່ລາວໄປຢູ່ພຸ້ນ ອັນເມຍ ແມ່ລາວໄປຢູ່ນຳພໍ່ ລາວໃຫ້ລາວຢູ່ນຳເຮົາ. ໂດຍ ໃຫ້ເບິ່ງໃຫ້ແຍງເຮົາ. ບັດໄດ້ລູກໄດ້ຜົວອີກ ໃຫຍ່ມາຕໍ່ໜ້າກະ ຄັນວ່າລູກຫຼານຊິຕອບສະໜອງ ຕອບບຸນຄຸນກະສາທຸ ເທົ່ານັ້ນນະ. ຄັນບໍ່ຕອບກະເຮັດໄດ້ ຄັນວ່າໃຫ້ຮັກແພງກັນກັບລູກກັບຜົວເພິ່ນລະແລ້ວ. ພໍ່ຕູ້ແມ່ຕູ້ບໍ່ມີບັນຫາຫຍັງ. ໂດຍ ແຕ່ວ່າຄືເລື່ອງດິນເລື່ອງດອນນີ້ ດຽວນີ້ລູກເອີຍ ເຮົາເວົ້າແຈ້ງແນວນີ້. ໂດຍ ເພາະວ່າຊື້ຂາຍ ບໍ່ແມ່ນຊື້ຂາຍໃຫ້ຫຼານ ບໍ່ແມ່ນວ່າຊິຂາຍ. ໂດຍ ແຕ່ວ່າກໍເທີນວ່າຜູ້ໃຫຍ່ໃຈດີຮັກແພງຊ່ວຍເຫຼືອກັນ ແລ້ວກໍຄັນວ່າຫຼານໄດ້ນະ ແມ່ນວ່າຫຼານສາມາດນະ ແມ່ນວ່າເຮົາຢາກຂໍຕອບສະໜອງພໍ່ເຖົ້າແມ່ເຖົ້າ. ຄັນວ່າຕອບໄດ້ ຄັນຕອບບໍ່ໄດ້ແລ້ວກໍແລ້ວ. ບໍ່ເປັນຫຍັງເນາະ ບໍ່ເປັນຫຍັງ. ຢາກຂໍນຳ ອັນນີ້ວ່າ ມັນເຖົ້າແລ້ວ. ເພາະວ່າບາງຄົນກໍລົງຄລິບໄປເມື່ອກີ້ກໍບໍ່ເຂົ້າໃຈ ບາງເທື່ອວ່າຄິດວ່າ ອ້າວ ພໍ່ຕູ້ ມີຜູ້ໃຫຍ່ເພິ່ນຊິມາຊ່ອຍ ຍັງຊິຂາຍດິນໃຫ້ ບໍ່ແມ່ນ ໃຫ້ຜູ້ໃຫຍ່ອີກບໍ່ວ່າຊັ້ນ. ບໍ່ແມ່ນຊິຂາຍດິນ. ບໍ່ແມ່ນພີ່ນ້ອງເນາະ ບໍ່ແມ່ນວ່າ ຢາກຂໍໃຫ້ຫຼານຕອບບຸນຄຸນ. ບໍ່ແມ່ນທີ່ວ່າເຫັນທີມງານສາຍບຸນມາຊ່ອຍເຫຼືອ ແລ້ວກໍມີຜູ້ໃຫຍ່ເພິ່ນຊິຊ່ອຍ ແລ້ວກໍຍັງຊິມາຂາຍດິນໃຫ້ອີກ. ບໍ່ແມ່ນພີ່ນ້ອງເອີຍເນາະ. ບໍ່ແມ່ນ ບໍ່ແມ່ນ. ກໍຄືແບບ ຄືຄວາມໝາຍຂອງພໍ່ຕູ້ວ່າຢາກໃຫ້ທັງລູກຫຼານເນາະ ຖ້າວ່າຜູ້ໃຫຍ່ໃຈດີໄດ້ເຫັນໄດ້ຟັງເນາະ ກໍຢາກໃຫ້ ໂດຍ ຕອບແທນເນາະ. ສາທຸ ແຕ່ວ່າກໍສາທຸນຳ ແຕ່ວ່າບໍ່ມີກໍບໍ່ເປັນຫຍັງເນາະ. ບໍ່ເປັນຫຍັງ ກໍໃຫ້ຫຼານນັ້ນແຫຼະເນາະ. ບໍ່ມີແລ້ວເຮັດໄດ້ ແຕ່ວ່າບໍ່ມີກໍຄືເວົ້າມາ ຄັນວ່າຕອບແທນນີ້ກໍແມ່ນວ່າ ຄືພໍ່ເວົ້າເມື່ອກີ້ນີ້ ຢາກໃຫ້ສິດຫຼານເລີຍ ບໍ່ມີໃຜທວງໄດ້ ນັ້ນນະ. ຄັນຕອບແທນບໍ່ໄດ້ແລ້ວ ແບບລັກສະນະວ່າຂອງຍັງຈຸງກັບພໍ່ເຖົ້າແມ່ເຖົ້າ ມັນກໍບໍ່ໄດ້ ເຮົາຢາກມອບໃຫ້ຫຼານເລີຍ ນັ້ນນະ ແບບນັ້ນນະ. ຄັນວ່າຫຼານຕອບໄດ້ ຄັນຕອບບໍ່ໄດ້ແລ້ວ ແລ້ວເຮັດໄດ້. ກໍຍັງຄືເປັນຂອງພໍ່ເຖົ້າຄືເກົ່າ. ແນວນັ້ນ ແຕ່ວ່າໃຫ້ຫຼານ ນັ້ນນະ ບໍ່ແມ່ນວ່າຊິຊື້ຊິຂາຍ ຂາຍໃຫ້ຫຼານ ບໍ່ແມ່ນ. ຄັນວ່າຕອບໄດ້. ເປັນຫຍັງນາງ ຄືຍິ້ມເປີຍໆແທ້? ໃສມາເບິ່ງ ເບິ່ງຫາ. ໂອ້ ພີ້ໆ ມາພີ້ ມາພີ້. ເສືອແດງປາບໆ. ເອົາ ສະບາຍດີປ້າລຸງແດ່. ສະບາຍດີ ສະບາຍດີ. ໂອ້ ໃສລະບ່າວເບິ່ງແດ່. ໂອ້ ເທົ່າໃດນີ້ຫະ? 650,000 650,000. ໂອ້ ອັນນີ້ພີ່ນ້ອງເນາະ. ໂດຍ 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 ທາງປະຕູ ເຫັນບໍ່ປະຕູ? ໂດຍ ແຕ່ວ່າຊິໄປໂຮງຮຽນແດ່ ຢູ່ພຸ້ນລາວໄວ້ເງິນນະ. ໄປບອກນ້ອງຫຼຽນ. ນ້ອງຫຼຽນກໍມີບໍ່? ມີ. ນີ້ພີ່ນ້ອງເອີຍເນາະ. ເອົາ ເກັບໄວ້ດີໆ 650,000. ເກັບໄວ້ດີ ຢອດກະປຸກເດີ. ໂອ້ຍ ພີ່ນ້ອງເອີຍເນາະ ນີ້ແຫຼະເນາະ ກະບຸນຄຸນເນາະ ທີ່ຜູ້ໃຫຍ່ເພິ່ນເຮັດມາ ກະນີ້ແຫຼະ ຟັງຄວາມນ້າບ່າວເບິດທຸກຜູ້ທຸກຄົນ ແລ້ວເພິ່ນບອກສອນກໍຟັງເອົາເດີ ຈື່ເອົາຫັ້ນລະພີ່ນ້ອງເອີຍເນາະ. ຄືເພິ່ນມາ ເພິ່ນມາຈາກຊ່ອຍ ເພິ່ນບໍ່ໄດ້ຫວັງຜົນຫຍັງດອກ ມີແຕ່ຢາກໃຫ້ລູກຫຼານຂອງພໍ່ຕູ້ເປັນຄົນດີ. ໂດຍ ໂດຍ ເນາະ ໂດຍ ຮູ້ທັງບຸນຄຸນຜູ້ຫຼັກຜູ້ໃຫຍ່ເພິ່ນພີ່ນ້ອງເອີຍເນາະ. ໂອ້ຍ ແຕ່ວ່າຄືວ່າມາລູກເອີຍ ເພາະວ່າລູກຫຼານສະໄໝນີ້ ບາງຄົນກໍຮູ້ບຸນຄຸນ ບາງຄົນກໍບໍ່ຮູ້ບຸນຄຸນ. ແມ່ນ ຂຶ້ນຢູ່ກັບຄົນ. ໂດຍ ຄືເຮົາລ້ຽງຮ່າງກາຍເຂົາໃຫຍ່ໄດ້ ແຕ່ວ່າ ໂດຍ ເຮົາລ້ຽງບໍ່ສາມາດລ້ຽງໃຈເຂົາໄດ້ເດ້ຕູ້. ໂດຍ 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 ຈິດໃຈເພິ່ນໃຫຍ່ຂຶ້ນມາກໍປ່ຽນເປັນຄົນລະຄົນກໍມີເດັກນ້ອຍ. ແມ່ນ ແຕ່ວ່າເຮົາສາມາດລ້ຽງເພິ່ນໃຫຍ່ໄດ້ ແຕ່ວ່າເລື່ອງຈິດໃຈກໍແລ້ວແຕ່ເພິ່ນຊິເຮັດເຫັນນະຄົນເນາະ. ໂດຍ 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 ແມ່ນແຫຼະ. ພໍ່ຕູ້ກັບແມ່ຕູ້ລ້ຽງເຈົ້າດີບໍ່? ດີ. ບໍ່ກ່ຽວກັບແມ່ເຖົ້າຊື້ຊຸດນັກຮຽນໃຫ້ ໃຫ້ເງິນ ແລະ ໃຫ້ນະຊັບສົ່ງ. ໃຫຍ່ມາກໍມີແຕ່ລ້ຽງພໍ່ຕູ້ແມ່ຕູ້ແລ້ວນີ້ເນາະ. ຕອບແທນບຸນຄຸນເພິ່ນນັ້ນແຫຼະພີ່ນ້ອງເອີຍ. ເພາະວ່າມັນຈະແມ່ຕູ້ຄົນຜູ້ເຖົ້າແຫຼະເບິ່ງເນາະ. ໃຫຍ່ມາກໍແທ ຮັດໃຫ້ມັນຊິຈົບຊິງາມ ຊິບໍ່ເຮັດໃຫ້ພໍ່ເຖົ້າແມ່ເຖົ້າເສຍໜ້າເສຍຕາ ຫຼືວ່າບໍ່ໃຫ້ເສຍອົກເສຍໃຈກໍເຮັດ ບໍ່ເຮັດເນາະ ແຕ່ມັນແນວມັນ ເພິ່ນບໍ່ມັກກໍບໍ່ເຮັດເນາະຕູ້ເນາະ. ໂດຍ ໂດຍ. ຕູ້ເພິ່ນກໍບອກຕະຫຼອດແຫຼະພີ່ນ້ອງເອີຍ. ມີແຕ່ໃຫ້ຮ່ຳໃຫ້ຮຽນເທົ່ານັ້ນແຫຼະ. ຢ່າຢູ່ລ້າໆລະບໍ່ໄດ້. ໃຫ້ໄປຮ່ຳໄປຮຽນຄືໝູ່ຄືຄູ່ຄືກັນ ຢູ່ລະບໍ່ໄດ້ ຢູ່ລ້າໆ. ຫັ້ນ ພໍ່ຕູ້ບໍ່ຢາກໃຫ້ເຈົ້າອອກຮຽນເດ້ລາວວ່າ ຢາກໃຫ້ຮຽນ ຢູ່ລ້າກໍໄປຊື່ໄດ້ຫາ ຈົນເຮົາລາຜົວ. ແມ່ນອີ່ຫຼີໄດ້ຢູ່ລ້າເນາະ. ແມ່ນ. ບືຢູ່ບ້ານເຮົານີ້ແບບນີ້ນະ ເຫັນມາຫຼາຍແລ້ວ. ຂັ້ນຕໍ່ໄປນີ້ມັນຕ່າງອີກ. ຜູ້ໃດຮູ້ແລ້ວຜູ້ນັ້ນສະບາຍ ຜູ້ນັ້ນບໍ່ໄດ້ ບໍ່ຮູ້ແລ້ວຍາກເດ້. ບໍ່ຮູ້ໜັງສືນີ້. ທາງພໍ່ຕູ້ນີ້ຖືວ່າຈົບ ມ.5 ນີ້ ໄດ້ຈົບ ປ.5 ຢາກໃຫ້ຫຼານຮຽນຕໍ່ອີກເນາະ. ໂອ້ ຮຽນຕໍ່ເດ້. ຮຽນຕໍ່ບໍ່ໃຫ້ຢູ່. ພຸ້ນແຫຼະໃຫຍ່ພຸ້ນແຫຼະ ຄິດວ່າຈະໄດ້ຜົວເດີ ໄດ້. ບໍ່ຢາກໃຫ້ຢູ່ລ້ານະ ຢູ່ເຮືອນຢູ່ລ້າແບບ ແມ່ນຢູ່ຊ່ອຍວຽກຊ່ອຍຫຍັງຍາມເຮັດ ແຕ່ວ່າມັນກໍ ຍາມພັກເຊົາ ຢາກຊ່ວຍກໍຊ່ວຍ ບໍ່ຢາກຊ່ວຍກໍຢ່າ. ຄັນຍາມບໍ່ພັກບໍ່ເຊົາ ຮຽນເລີຍ ໄປຮຽນຄູ່ມື້. ອັນນີ້ສະບາຍ ເພິ່ນນະໂຍບາຍ ລົດຖີບ ອົດເອົາຈົບ ມ.7 ກໍບໍ່ໄດ້ເນາະ. ລອງເບິ່ງ ລອງຄິດເບິ່ງນະນ້ອງກໍເດີ ລອງຄິດເບິ່ງເດີ ຄິດແຕ່ຕ້ອງເບິ່ງ ຮຽນຊິດີບໍ່ ບໍ່ຮຽນບໍ່ດີບໍ່ນະ. ນີ້ຄືບາງເທື່ອນ້ອງກໍຊິຍັງບໍ່ຮູ້ ຮຽນນີ້ກະເຮົາຮຽນສູງກະ ບາງເທື່ອເຮົາຢາກ ສົມມຸດວ່າເຫັນໝູ່ຊະ ເຫັນໝູ່ໄປຮຽນ ແບບໄປເຮັດໄດ້ວຽກດີແຫຼະ ຄືເຈົ້າບັດບໍ່ສາມາດໄປເຮັດວຽກຄືໝູ່ໄດ້ ເພາະວ່າເຈົ້າບໍ່ໄດ້ຮຽນເດ້. ແມ່ນ. ຄືໝູ່ນີ້ຮຽນນຳກັນເຈົ້າ ໂອ້ ລາວຄືແຕ່ງໂຕງາມແທ້ ໄປຮຽນ ໄປເຮັດວຽກຢູ່ໃນເມືອງ ເປັນຢູ່ໃນຫ້ອງແອຫ້ອງຫຍັງ ອັນນັ້ນເຂົາຮຽນຈົບສູງມາເດ້ ເພິ່ນກໍຮັບໄປນັ່ງຢູ່ຫ້ອງແອເສີຍ ເຮັດວຽກບໍ່ໜັກ. ແຕ່ວ່າເຮົາຮຽນບໍ່ຈົບລະຄືນີ້ແຫຼະ ເປັນຊາວໄຮ່ຊາວສວນໄປນີ້ແຫຼະ ຈັກໜ້ອຍກະເອົາລູກເອົາຜົວໄປ ອຸ້ມລູກ ຈົບຂ່າວເນາະ. ແມ່ນ ບໍ່ໄດ້ມີຫຍັງໃດ. ແມ່ນ. ແຕ່ວ່າເຮົາຮຽນ ຍັງວ່າເຮົາມີປະສົບການ ແລ້ວກະເຮົາຢາກມີອະນາຄົດທີ່ຍາວໄກເນາະ. ຄືນ້ອງແຕງຈິງເພິ່ນນະ ເພິ່ນວ່າຈະຮຽນ ຢາກເປັນແມ່ຄ້າອອນລາຍເພິ່ນວ່າເນາະ. ແມ່ນ. ອັນນັ້ນຄວາມຄິດທີ່ດີຄືກັນ ເປັນເຈົ້ານາຍຂອງຕົວເອງເດ້ຕົວນັ້ນ ແຕ່ວ່າເຮັດໄດ້ກໍ ໂອ້ ແຕ່ວ່າປະສົບຄວາມສຳເລັດກັບການຄ້າຂາຍນີ້ຄັກຕົວນັ້ນ. ແມ່ນໆ. ຄືນ້ອງໃຈດີເພິ່ນກະເປັນຄົນຜູ້ງາມພີ່ນ້ອງເນາະ. ກະໄດ້ປຽບຢູ່ພີ່ນ້ອງເນາະ ລູກຫຼານເຈົ້າມີແຕ່ຄົນໜ້າຕາດີເບິດຕົວເນາະ. ໂດຍໆໆ. ແມ່ນ. ຢາກໃຫ້ນ້ອງເພິ່ນຫັ້ນລະ ເປັນມົກເປັນໃຈຫັ້ນລະເນາະ. ເຫັນບໍ່ ສາມເອື້ອຍນ້ອງກໍໄປຮຽນຄູ່ມື້ ແຕງຈິງ ໃຈດີ ນາງລ້ຽງ ຊຸພັກຊຸເຊົາ ທຸກມື້ທຸກເວລາໄປຮຽນ. ມື້ໃດເຂົາເວລາພັກກໍພັກ ຄູວ່າພັກ ພັກ ຄູບໍ່ພັກ ເຮົາບໍ່ພັກ. ມື້ອື່ນນີ້ບໍ່ໄດ້ໄປແນ່ເນາະ ມື້ອື່ນເນາະ. ມື້ນີ້ປູກມັນຕອນເຊົ້າ ແຕ່ເຊົ້າໄດ້ເນາະ. ໄປຈັກໂມງມື້ອື່ນນີ້? ບໍ່ຮູ້ກັນ ບາງເທື່ອກໍ 7 ໂມງ 6 ໂມງ. ເດວົນຊິຕື່ນແຕ່ເຊົ້າ ຊິໄປປັກມັນຊ່ອຍ. ເຮົາ ເພິ່ນຕັດໄວ້ເປັນລຳສ່ຳນີ້ບໍ່? ໂດຍໆ ແລ້ວກໍ ສຽບ ສຽບລົງອັນນີ້ບໍ່? ສຽບລົງມັນສະບາຍ ມັນໄວນະ. ປູກຕົວນີ້ມັນງ່າຍຢູ່ເນາະ. ງ່າຍ ງ່າຍຢູ່ປູກ. ມື້ອື່ນພຸ້ນລະຊິ ຖ້າວ່າບໍ່ໄດ້ຄາວຽກໄປທາງໃດໄກກໍຊິມາ. ໂດຍໆ ແມ່ນ. ມາຖ່າຍຄລິບໃຫ້ພີ່ໃຫ້ນ້ອງໄດ້ຮັບໄດ້ຊົມເນາະ ການດຳລົງຊີວິດຂອງນ້ອງໃຈດີ ພີ່ນ້ອງເອີຍເນາະ. ເສົາເຮືອນນີ້ເສົາໃຜຕູ້ນີ້? ເສົາພໍ່ນີ້ແຫຼະ. ເສົາມອບໃຫ້ລູກຊາຍຜູ້ນັ້ນ ແລ້ວກໍຜູ້ນີ້ເຂົາຍັງບໍ່ທັນໄດ້ປັນກັນ. ຂອງພໍ່ນ້ອງລ້ຽງ. ໂດຍໆໆ ກັບຜູ້ນີ້ເນາະ ຜູ້ຊາຍສອງຄົນ ຜູ້ນ້ອງນີ້ ແຕ່ຜູ້ຫຼ້າຍັງບໍ່ທັນໄດ້ຄິດຈະໄດ້ຫຍັງ ກໍບໍ່ໄດ້ມອບໃຫ້ມັນ. ຜູ້ຫຼ້າຍັງເປັນບ່າວຢູ່. ໂດຍ. ຍັງລົມສາວຢູ່ເນາະ 18 19 ປີໄດ້ເນາະ. 18 19 ປານນັ້ນແຫຼະ. ໂອ້ ຮູບໜ້າຕາຫຼໍ່ໆໄດ໋ພີ່ນ້ອງເອີຍ. ຫຼໍ່ບໍ່? ວ່າເຈົ້າຫຼໍ່ບໍ່? ຫຼໍ່ໄດ໋ພີ່ນ້ອງເອີຍ. ກຳລັງເປັນໄວລຸ້ນເນາະ ໄປຫຼິ້ນວຽດ. ລາວນະຮຽນຈົບ ມ.1. ລາວນີ້ບໍ່? ໂດຍ. ລາວຢາລະ? ໂດຍ. ລາວອອກ ລາວຮູ້ອ່ານໜັງສືນະ ແກ່ເດັກກໍຮູ້. ເກັ່ງເນາະ. ໂດຍ. ລາວເກັ່ງແລ້ວຈຶ່ງອອກເນາະ. ໂດຍ. ໂຕຍັງບໍ່ເກັ່ງ ໂຕກໍຮຽນຕໍ່ ບໍ່ເກັ່ງແຮງມັນຈັກຢາ. ຮຽນຕໍ່ແລ້ວລູກ. ໃຫ້ຮຽນຕໍ່ແລ້ວ ບໍ່ໃຫ້ຢູ່ແລ້ວ. ຈັກໜ່ອຍໄປບ່ອນອື່ນບ່ອນໄກ ເພິ່ນຕົວະເຮົາເດ້. ໂດຍໆ ແມ່ນ. ເຮົາບໍ່ຮູ້ໜັງສື ເພິ່ນຕົວະເຮົາໄດ້. ເຮົາເປັນຄົນຊົ່ວບັດນີ້ ເຮົາບໍ່ຮູ້ໜັງສື ເຮົາເປັນຄົນຊົ່ວເດ້. ຫຼານເອີຍ ຮູ້ໜັງສືນີ້ເຮົາກໍສະຫຼາດພໍດອກ. ບໍ່ມີໃຜຕົວະໄດ້ຫັ້ນນະ. ຮູ້ໜັງສືນີ້ໄປທາງໃດກໍບໍ່ຢ້ານ ເວົ້າແນວໃດກໍຖືກໝົດ. ເຮົາຄົນຮຽນ. ໂດຍ. ກຳລັງຊິເອົາໄປຢອດກະປຸກບໍ່? ຊິໄປບອກນ້ອງລ້ຽງບໍ່? ນ້ອງລ້ຽງຍັງລົມກັບບ່າວລາວຢູ່. ຈັກໜ້ອຍກ່ອນເນາະ. ທາງລຸງເຮີມເພິ່ນມີເງິນມາມອບເນາະ ໃຫ້ຫຼານໆເຈົ້າແຕ່ລະຄົນນີ້ແຫຼະ. ໂດຍ ຂອບໃຈ ຂອບໃຈ ດີໃຈແລ້ວ ພໍ່ຕູ້ກໍດີໃຈນຳ. ພໍໄດ້ບໍ່ຕ້ອງຂໍພໍ່ຕູ້ແມ່ຕູ້ເນາະ. ໂດຍ ໂດຍ ແມ່ນ. ເພິ່ນຢາກໄດ້ຫຍັງເພິ່ນກໍເກັບອອມເອົາ. ແລ້ວແຕ່ເພິ່ນ ຢາກໄດ້ເສື້ອຜ້າ ຢາກໄດ້ອັນນີ້ກໍເກັບເອົາ ອອມເອົາ. ຢາກໄດ້ລົດຈັກກໍຄ່ອຍເກັບຄ່ອຍອອມໄປຫັ້ນແຫຼະເນາະ. ໂດຍ ເກັບຫ້າເກັບ 10 ໄປ ຈັກມື້ມັນກໍຮອດເອງມັນ. ຫາກຜູ້ຍິງຊິໄຄກວ່າຜູ້ຊາຍດອກພີ່ນ້ອງເນາະ ຜູ້ຊາຍນີ້. ແມ່ນ ແມ່ນ ຜູ້ຍິງນີ້ຮູ້ຈັກເກັບ ຮູ້ຈັກກຳ ຢາກໄດ້ຢາກມີຢູ່. ຜູ້ຍິງ ຜູ້ຊາຍນີ້ກໍວ່າຊິຕ່າງກັບຜູ້ຍິງຢູ່. ຫຼາຍຜູ້ຊາຍກໍມັນຈະໄປອອກນອກ ໄປຫຼິ້ນເນາະ. ໂດຍ ຜູ້ຍິງນີ້ມັນປະຢັດໄດ້ ມັນຮັກສາໄດ້. ໂດຍ ທາງແມ່ເມືອແລ້ວບໍ່? ເມືອມາແລ້ວ ເຂົາເມືອເຮືອນເຂົາເອງ. ສາວໄປສົ່ງລະ? ຂອງມີໄປສົ່ງ. ເພາະວ່າມາແຕ່ເທື່ອເຮືອນຫຼັງນັ້ນກໍ ແນມມາກໍບໍ່ໄດ້ເຫັນຄົນຢູ່ເດ້ ເພາະວ່າບໍ່ມີຄັນໄດ. ໂດຍ ໂດຍ ກໍໄດ້ວ່າຄົນບໍ່ຢູ່ແນ່ນອນ. ກໍມັນເຮືອນນັ້ນບໍ່ມີໃຜຢູ່ນະ ອັນອີນີ້ຢາກຢູ່ ແຕ່ວ່າຢູ່ຜູ້ດຽວຢູ່ບໍ່ໄດ້ ເຮົາບໍ່ໃຫ້ຢູ່ ຢູ່ນຳພໍ່ຕູ້ແມ່ຕູ້. ເຈົ້າຢູ່ຜູ້ດຽວບໍ່ແຕ່ກີ້ນະ? ເລີຍມາຢູ່ນຳພໍ່ຕູ້ເນາະ. ເພິ່ນຜູ້ສາວຫຼາຍໄປນອນຜູ້ດຽວ ນອນນຳແມ່ຕູ້ ພໍ່ຕູ້ເພິ່ນນີ້ແຫຼະ. ກິນເຂົ້າກັບແມ່ຕູ້. ກິນເຂົ້າກັບແມ່ຕູ້. ໂດຍ ນອນເດ້ຊະ? ບາງເທື່ອກໍນອນຢູ່ເຮືອນແມ່ເຖົ້າ ບາງເທື່ອກໍນອນຢູ່ໂຮງງານ. ຕອນນີ້ນະນອນຢູ່ໂຮງງານ. ເຂົາເຮັດຕູບຢູ່ຫັ້ນເດ້ ຕູບຂອງພວກກຳມະກອນເຂົານະ ກໍນອນໃນຕູບເຂົາຫັ້ນ. ເຂົາເຮັດເຮືອນ. ໂອ້ ເຮືອນພໍ່ຕູ້ນີ້ ບ່າວບຸນຄິດວ່າເຫັນໄຟຟ້າຢູ່ໃກ້ໆ ຄິດວ່າມີໄຟຟ້າ ແຕ່ຍັງບໍ່ໄດ້ມີບໍ່? ບໍ່ມີ. ໃຊ້ແຕ່ອັນນີ້ແຫຼະ ໃຊ້ແຕ່ ໂຊລາເຊວ ໂຊລາເຊວນີ້ແຫຼະ. ບຸນຄິດວ່າມັນໃກ້ເຮືອນໄຟຟ້າ ເສົາໄຟຟ້າ ມີເສົາໄຟຟ້າແລ້ວ ບໍ່ມີ ມີໄຟຟ້າແລ້ວບໍ່ມີເນາະ. ບໍ່ມີ ຍັງບໍ່ໄດ້ເອົາເຂົ້າບໍ່? ຍັງ. ເຂົາເວົ້າວ່າບໍ່ໄດ້ກຸ້ມຄ່າເຂົ້າ. ເຂົາບໍ່ໄດ້ເຂົ້າໃຫ້. ເພາະວ່າ 11 ຫຼັງເຮືອນ 12 ຫຼັງເຮືອນນະເຮົາ ພາກນັ້ນກໍໄດ້ຫົກຫຼັງເຮືອນ ແຕ່ວ່າພາກນັ້ນ ພາກເຮົານີ້ຫົກຫຼັງເຮືອນ. 11 ບໍ່ກຸ້ມຄ່າ ເຂົາຈະໄດ້ 3 ລ້ານ ຜູ້ລະ 3 ລ້ານ. ເຮືອນລະ 3 ລ້ານ. ໂດຍ. ບັດປູກມັນປູກກ້ວຍກໍໝົດກິນໝົດຢູ່ນີ້ແຫຼະ ຊື້ເຂົ້າຊື້ນ້ຳ ກໍມັນໂຮມບໍ່ໄດ້ແລ້ວ ໂຮມບໍ່ຢູ່ ເງິນກໍໄດ້. ເອົາ ນີ້ລະ ຄ່ອຍເປັນຄ່ອຍໄປເນາະຕູ້ເນາະ. ໂດຍ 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 ແມ່ນ ບໍ່ເປັນຫຍັງດອກລູກເອີຍ. ເປັນຄ່ອຍໄປເອົາ ນີ້ແຫຼະພີ່ນ້ອງເອີຍ. ເພິ່ນກະ ພໍພໍ່ຕູ້ຍັງມີເຫື່ອມີແຮງ ກໍຢາກໃຫ້ລູກຫຼານເປັນຝັ່ງເປັນຝາເນາະ ແຕ່ລະຄົນກໍເນາະ. ໂດຍ ໂດຍ ຄືລູກຊາຍກໍຢາກໃຫ້ໄດ້ເອົາເມຍໃຫ້ແລ້ວເນາະ ເຫັນເນາະ. ກໍແນວນັ້ນແຫຼະຈິດໃຈ. ແຕ່ວ່າເພິ່ນຍັງບໍ່ທັນໄດ້ຄິດຢາກເອົາ. ເພິ່ນຍັງຫຼິ້ນຢາກມ່ວນຢູ່. ຍັງຢາກມ່ວນ ໄວລຸ້ນຢູ່ເດ້ພີ່ນ້ອງເອີຍ. ນ້ອງໃຈດີເດ້ຊະ ເສຍຜົວຈັກປີ? ອາຍຸຈັກປີ? ອາຍຸ 18. 18 ພຸ້ນຊິເອົາບໍ່? ເອົາໄວແທ້. ອາຍຸ 20 ພຸ້ນແຫຼະ ຈັ່ງເອົາຜົວໄດ້ ເຮັດໄດ້ ທຳໄດ້. ພຸ້ນແຫຼະ ຈົນມີເງິນມີຄຳພຸ້ນແຫຼະ ມີອີ່ຫຍັງພຸ້ນແຫຼະ ພີ່ນ້ອງເອີຍເນາະ. ເອົາໄວ້ກໍເຫັນບໍ່ ເພິ່ນສ້າງຄອບຄົວ ຜົວເມຍເຫັນຢູ່ບໍ່? ໄປໃສກໍບໍ່ໄດ້ໄປເດ້ ຜົວຢູ່ເຮືອນລ້ຽງລູກຫັ້ນແຫຼະ. ຕັດຈາກໂລກພາຍນອກ ບໍ່ໄດ້ອິດສະຫຼະ ຄືເປັນໂສດໄດ໋. ເນາະຕູ້ເນາະ. ແມ່ນ. ຢາກໄປຫຼິ້ນໄປຫົວນີ້ໄປບໍ່ໄດ້ເລີຍ. ອັນນີ້ເຈົ້າເທົ່າໃດ? 14 ບໍ່? 12. 12 ຍັງອີກ 6 ປີ 18 ຖືວ່າຍັງໄວຢູ່ເດ້. ພຸ້ນ 20 ພຸ້ນ 20 ປາຍປີພຸ້ນ. ພໍ່ຕູ້ແມ່ຕູ້ໃຫ້ຊິເອົາຜົວກໍພຸ້ນ 20 ປີພຸ້ນຈັ່ງເອົາ. ເພາະວ່າເອົາຍັງນ້ອຍນະ ເຮົາເຮັດງານບໍ່ໄດ້ ເຮັດຫຍັງບໍ່ໄດ້. ແມ່ນ. ແລ້ວໜຶ່ງສອງມາ ຈິດໃຈຍັງບໍ່ທຸ່ນທ່ຽງ. ໂດຍ. ເຮົາຍັງນ້ອຍ. ຈັ່ງນັ້ນກໍມັນບໍ່ທຸ່ນບໍ່ທ່ຽງ ເອົາໄປກໍຈັ່ງນັ້ນປະຢ່າຮ້າງກັນອີກ. ຫຍັງກໍ ເອົາໂທລະສັບ ບໍ່ມີລົດຂີ່ເຂົ້າໄປ. ໂດຍ ໂດຍ. ຢືມລົດ. ໂດຍ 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 ບໍ່ເປັນຫຍັງ ຢືມໂລດ. ໄປເອົາໂທລະສັບຊາກຢູ່ໂຮງງານ. ເອົາ ມີແຕ່ ໂດຍ. ມີແຕ່ນັ້ນລະຕູ້ເດີ ເຮົາມາລົມນຳກະບໍ່ມີຫຍັງຫຼາຍດອກ ພີ່ນ້ອງເອີຍເນາະ ອັບເດດຢ້ຽມຢາມໃຫ້ລຸງ ພໍ່ຕູ້ແມ່ຕູ້ເວົ້າຫັ້ນແຫຼະ ໂດຍ ເລື່ອງດິນເລື່ອງດອນ ຄືວ່າມາ ຖ້າວ່າຫຼານຄິດເຫັນ ທາງເພິ່ນຄິດເຫັນ ຜູ້ໃຫຍ່ໃຈດີເພິ່ນຄິດເຫັນ ກະສາທຸ. ໂດຍ ເພາະວ່າເປັນຫຍັງຈຶ່ງເວົ້າແນວນັ້ນ ເພາະວ່າຄົນເຖົ້າແລ້ວ ໂດຍ ທີ່ຢາກໃຫ້ລູກໃຫ້ຫຼານຫັ້ນແຫຼ້ວ ແຕ່ວ່າມັນຊ່ຳນີ້ແລ້ວກະ ໃຫ້ວ່າໄດ້ກະສາທຸ ບໍ່ໄດ້ແລ້ວກະຈັກເຮັດແນວໃດແລ້ວ ຈຳເປັນແລ້ວເນາະ. ໂດຍ ແມ່ນ ຢາກຂໍສ່ວນໃດສ່ວນໜຶ່ງແນວນັ້ນນາລູກເອີຍ ໂດຍ ເພາະວ່າເຖົ້າແລ້ວ ຢາກຊື້ກິນຊື້ຢູ່ ບໍ່ເຮັດຫຍັງດອກ. ຄັນວ່າໄດ້ເງິນໄດ້ຄຳກະມີແຕ່ຊື້ເຂົ້າກິນເທົ່ານັ້ນ ແລ້ວກະພາຫຼານກິນຄືເກົ່າ. ແຕ່ວ່າເລື່ອງດິນນີ້ ຈຸດປະສົງຂອງພໍ່ນີ້ ເປັນຫຍັງຊິເຮັດອັນນັ້ນ ເພາະວ່າໃຫ້ຕາຍຕົວເລີຍນະ. ຄັນວ່າເພິ່ນໄດ້ເອົາລູກເອົາຜົວກະເປັນສິດຂອງເພິ່ນເລີຍ. ບໍ່ມີໃຜສາມາດມາທວງໄດ້. ແມ່ນ ແບບລັກສະນະວ່າໂອນຊື່ໆນີ້ ໃຫ້ຊື່ໆນີ້ ເຂົາຍັງມີຜູ້ນີ້ຜູ້ນັ້ນຂັດຂ້ອງໝອງໃຈ ຄົນເຮົານີ້ມັນ ແມ່ນ ມັນບໍ່ຄືກັນລູກເອີຍ. ແມ່ນ ຖ້າວ່າເຮັດແນວນີ້ນະ ມັນເປັນຫຍັງຈຶ່ງວ່າໃຫ້ຕອບສະໜອງ ເວົ້າແຕ່ຕອບສະໜອງຄ້າຂາຍບໍ່ມີ. ຕອບສະໜອງໝາຍຄວາມວ່າ ເອົາ ເພິ່ນສົມບູນແລ້ວເດ້. ໂດຍ ຂອງເພິ່ນແລ້ວເດ້ ນີ້ເດ້ ເງິນເພິ່ນໃຫ້ແລ້ວເດ້. ທີນີ້ເທົ່ານັ້ນເພິ່ນຕອບສະໜອງເຮົາແລ້ວເດ້. ເຮົາລ້ຽງມາເພິ່ນກໍຮູ້ຈັກຢູ່ບຸນຄຸນເຮົາ. ຊິເຈົ້າວ່າຊິຍາດກັນບໍ່ໄດ້. ເຮົາຊິເຜີຍແຜ່ແນວນັ້ນ. ໂດຍ ເພາະວ່າຕໍ່ໄປນະລູກເອີຍ. ແມ່ນໆ ຖືກຕ້ອງ. ຖ້າວ່າໄດ້ ຄັນບໍ່ໄດ້ແລ້ວກໍເຮັດໄດ້. ຈຳເປັນແລ້ວເນາະ. ຈຳເປັນແລ້ວ ແຕ່ວ່າຈຳເປັນກໍຄືເວົ້າມາ ຢ້ານແຕ່ບໍ່ສົມບູນລູກຫຼານ. ໂດຍ ເຮົາຢ່າເຮັດລະອຽດໃຫ້ລູກຫຼານນັ້ນຮັບຮູ້ນຳກັນແນວນັ້ນນະລູກເອີຍ. ນັ້ນລະ. ບໍ່ຍາກດອກ ເລື່ອງດິນບໍ່ຍາກດອກ. ພຸ້ນແຫຼະ ຖ້າເພິ່ນຊ່ອຍຊົດຊ່ອຍເພິ່ນເຂົ້າມາກ່ອນ ຈັ່ງວ່າກັນເນາະ. ໂດຍ ໂດຍ ອັນນີ້ເພິ່ນມີແຕ່ທາງ FC ເພິ່ນກໍມີແຕ່ ໂດຍ ຍິບຍື່ນເບື້ອງຕົ້ນເນາະ ຊ່ອຍເຫຼືອເລື່ອງເງິນເລື່ອງຄຳເລັກໆນ້ອຍໆ. ໂດຍ ໂດຍ ຂອບໃຈຫຼາຍ. ອັນນີ້ກໍ ໂອ້ຍ ເຂົາກໍຈົ່ງຕື່ນຕົວໄດ້ ເຂົາກໍໄດ້ ເພາະວ່າລະເບາະບໍ່ເຄີຍໄປໃສມາໃສນະ ຍັງນ້ອຍອີ່ຫຼີ. ອັນນີ້ກໍໄຄແດ່ ປີນີ້ມັນໃຫຍ່ໆແດ່. ປີກາຍປີຊືນນີ້ກໍຊິຮູ້ຫຍັງ. ອັນນີ້ກໍໄດ້ຊ່ວຍພໍ່ຕູ້ແມ່ຕູ້ເຮັດວຽກເຮັດງານ ກໍໄດ້ຊ່ວຍສ່ວນໃດສ່ວນໜຶ່ງແລ້ວ. ເພິ່ນນີ້ກໍລ້ຽງກໍຄືກັນ. ໂດຍ ໂດຍ ເອົາ ຢູ່ດີມີແຮງນະຕູ້ເດີ. ໂດຍ ຂອບໃຈ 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 ຂອບໃຈ. ໄປຊະນ້ອງຫຼ້າ ດຽວສະບາຍດີປ້າລຸງກ່ອນເນາະ ຈົບຄລິບກ່ອນບາດນີ້ເດີ. ເຈົ້າກໍເຊື່ອຟັງພໍ່ຕູ້ແມ່ຕູ້ເດີ ເຫັນບໍ່? ເຫັນແລ້ວໂທລະສັບນີ້ຈະດີຢູ່ ໂທລະສັບເຫັນແລ້ວ ອ້າຍກໍເຫັນ. ໄປ ສະບາຍດີປ້າລຸງເດ້. ສະບາຍດີນະປ້າລຸງ. ສະບາຍດີ ສະບາຍດີ. ໄປບອກນ້ອງລຽງໄປບາດນີ້ໄປ. ໂອ້ ນັ່ງພິງໄຟປະຕູຈົນຮ້ອນ ພີ່ນ້ອງເອີຍ. ບາງກໍໜາວຈົນຮ້ອນ. ຍັງຖ່າຍຄລິບຢູ່. ໂອເຄ ພີ່ນ້ອງເນາະ ກະຢູ່ນຳພໍ່ຕູ້ແມ່ຕູ້ເພິ່ນແຫຼະເນາະ. ທາງພຸ້ນກະແມ່ນນ້ຳຫູນ້ຳຕາ ພີ່ນ້ອງເອີຍເນາະ. ກຳລັງລິນກຳລັງໄຫຼ ບໍ່ວ່າເພິ່ນເປັນຫຍັງເນາະ ເນຍນ້ອຍຕ່ຳໃຈອີ່ຫຍັງ ພີ່ນ້ອງເອີຍເນາະ. ເຊັດນ້ຳຕາພັງຍາວໆ ພີ່ນ້ອງເນາະ. ສົງໄສຄິດຮອດແມ່ ຫຼືວ່າຈັ່ງໃດເນາະ. ເອົາ ພີ່ນ້ອງເອີຍເນາະ ກະດຽວຕິດຕາມເບິ່ງນຳກັນເນາະ ໃນຄອບຄົວຂອງນ້ອງເຈດີ ນ້ອງລຽງເພິ່ນນີ້ແຫຼະ ພີ່ນ້ອງເອີຍເນາະ. ຊິເປັນຈັ່ງໃດຕໍ່ ດຽວຕິດຕາມຮັບຊົມກັນຕໍ່ໄປ ພີ່ນ້ອງເອີຍເນາະ. ໂອ້ ມາແລ້ວ ມາສົ່ງນ້າສາວ ສົ່ງເອື້ອຍບໍ່? ໂອ້ຍ ພີ່ນ້ອງເອີຍເນາະ ທາງນ້ອງກອງມີ ພີ່ນ້ອງເອີຍເນາະ. ສະບາຍດີທາງອາຈານເຮົາ. ໄປເຮັດຫຍັງເຈົ້າມານີ້? ຮະ? ໄປຕີນ້ອງເພິ່ນບໍ່ຈັກນີ້? ບໍ່ໄດ້ຕີ. ຖາມເລື່ອງແມ່ລາວກັບລາວ ໃຫ້ແມ່ລາວຖິ້ມລາວຕັ້ງແຕ່ຍັງນ້ອຍໆ ແລ້ວ ແມ່ລ້ຽງບໍ່ໄຫວແລ້ວ ຢາກເອົາຂາຍໃຫ້ຄົນອື່ນຫັ້ນນະ. ຂາຍລາວໃຫ້ຄົນອື່ນໄປລ້ຽງ ແຕ່ວ່າຄົນອື່ນບໍ່ເອົາບາດນີ້. ໂອ້ຍ ໄປຖາມລາວ ກໍບາບກະເບາະລາວ ພີ່ນ້ອງເອີຍເນາະ. ແມ່ນ້ອງຫຼ້າ ເປັນຈັ່ງໃດ? ຮະ? ບໍ່ຕ້ອງຄິດຫຍັງຫຼາຍເດີລູກເດີ. ບໍ່ຕ້ອງຄິດຫຍັງຫຼາຍ. ບໍ່ຕ້ອງຄິດນ້ອຍໆ ຕ່ຳໃຈຫຍັງດອກເດີ. ເຈົ້າກໍຍັງມີພໍ່ຕູ້ແມ່ຕູ້ນີ້ເດ້ເບິ່ງແຍງເຈົ້າຢູ່ເດີ. ພໍ່ເຈົ້າກໍຢູ່ທັງຄົນ. ຄິດນ້ອຍໃຈນຳແມ່ບໍ່? ຫຶ? ໂອ້ຍ ພີ່ນ້ອງເນາະ ບໍ່ເປັນຫຍັງເນາະ ບໍ່ມີແມ່ເຈົ້າກໍຍັງໃຫຍ່ເປັນສາວແລ້ວເດ້ ມີທັງພໍ່ຕູ້ແມ່ຕູ້ເພິ່ນເບິ່ງແຍງຢູ່ເດ້ເນາະ ເບິ່ງແຍງເຈົ້າຢູ່ເນາະ ມີທັງພໍ່ເຈົ້າກໍເບິ່ງເນາະ ພໍ່ກໍຮັກແພງຢູ່ຕິ ພໍ່ກໍໄດ້. ໂດຍ. ບໍ່ຄິດຫຍັງຫຼາຍດອກ ມີຊຸມນ້າບ່າວເຂົ້າມາຫາໃຫ້ກຳລັງໃຈຕະຫຼອດຢູ່. ພໍຖາມເລື່ອງແມ່ລາວ ລາວກໍຄິດຮອດເພິ່ນບໍ່? ບໍ່ໄດ້ຄິດຮອດ ແຕ່ເລື່ອງຫຍັງລາວທຸກທີມື້ນ້ອຍໆ ແບບວ່າຢາກນຳແມ່ເຖົ້າພໍ່ເຖົ້າຫັ້ນນະ. ເປັນຫຍັງຕ້ອງຖິ້ມໃຫ້ພໍ່ເຖົ້າແມ່ເຖົ້າຈັ່ງຊີ້ນະບໍ່? ໂດຍ. ເປັນຫຍັງຄືບໍ່ເບິ່ງເຈົ້າຈັ່ງຊີ້ນະບໍ່? ໂດຍ. ແລ້ວເຈົ້າຄິດໃນໃຈມາຕະຫຼອດແບບນີ້ບໍ່? ໂດຍ. ເລີຍບໍ່ຮູ້ສາເຫດເລີຍວ່າເປັນຫຍັງຄືຖິ້ມເນາະ. ໂດຍ. ຖ້າເປັນໄປໄດ້ກໍຢາກໃຫ້ແມ່ລາວມາບອກເນາະ. ໂດຍ. ບອກນ້ອງເປັນຫຍັງຄືຖິ້ມລູກຈັ່ງຊີ້ແມ່ນບໍ່? ເພິ່ນອາດຈະມີເຫດຜົນຂອງເພິ່ນກໍໄດ້ເດີ ບໍ່ຕ້ອງຄິດນ້ອຍໆຕາມໃຈ ມີແຕ່ເຮົາຄິດວ່າເພິ່ນເປັນແມ່ເຮົາ ແລະເພິ່ນສາມາດເຮັດໃຫ້ເຮົາເກີດມາໄດ້ຫັ້ນນະເນາະ. ເພິ່ນອາດຈະມີເຫດຜົນຂອງເພິ່ນກໍໄດ້ ເພິ່ນຕ້ອງໄປຈາກເຈົ້າເດີ. ບໍ່ເຄີຍເຫັນຈັກເທື່ອແລ້ວເນາະ ໜ້າແມ່ກໍເນາະ. ໂດຍ. ເຫັນແຕ່ວ່າເປັນຄົນຫວຽດເນາະ. ໂດຍ. ມີແຕ່ສູ້ໆເອົາເດີນາງເດີ. ໂດຍ. ສູ້ໆ ສູ້ໆ ເພິ່ນວ່າເປັນກຳລັງໃຈໃຫ້. ຜູ້ ມີທາງລຸງເຮີມເພິ່ນມີແນວມາເຊີໄພຢູ່ຈັກ. ສູ້ໆເອົາເດີ. ໂດຍ. ເນາະ ກະຊິວ່າຈັ່ງໃດເນາະ ຄົນເຮົາກະເນາະ ເພິ່ນອາດຈະຄິດໂດຍມາຕະຫຼອດນັ້ນແຫຼະ ຕັ້ງຄຳຖາມໃນໃຈຕົວເອງຕະຫຼອດແມ່ນບໍ່? ໂດຍ. ວ່າເປັນຫຍັງແມ່ຄືຖິ້ມຈັ່ງຊີ້ເນາະ. ໂດຍ. ທັງພໍ່ເຖົ້າແມ່ເຖົ້າເພິ່ນບໍ່ໄດ້ເລົ່າໃຫ້ຟັງບໍ່? ເລົ່າໃຫ້ຟັງ. ເພິ່ນວ່າແນວໃດເດ? ເພິ່ນວ່າແມ່ປະຕັ້ງແຕ່ນ້ອຍໆ ໄດ້ຍິນເຂົາເລົ່າແລ້ວ ເຮົາກໍຟັງຢູ່ນຳ ແບບວ່າເຮົາກໍຈົດຈຳຢູ່ໃນໃຈວ່າເປັນຫຍັງຄືຈັ່ງປະ. ແລ້ວທາງພໍ່ເຖົ້າເພິ່ນບໍ່ໄດ້ບອກບໍ່ວ່າເປັນຫຍັງແມ່ຄືປະເຈົ້າ? ເອົາ ແລ້ວແຕ່ເພິ່ນ ເພິ່ນອາດຊິມີເຫດຜົນຂອງເພິ່ນກໍໄດ້ເດີ ບໍ່ຕ້ອງຄິດຫຍັງຫຼາຍເນາະ. ນີ້ມີປ້າລຸງເພິ່ນໃຫ້ກຳລັງໃຈນ້ອງຢູ່ຫຼາຍໆ ທົ່ວໂລກຢູ່ເນາະ. ເຂົ້າໄປອ່ານຄອມເມັນຢູ່ບໍ່? ເບິ່ງຄລິບນະ ເພິ່ນໃຫ້ກຳລັງໃຈຫຼາຍບໍ່? ເພິ່ນໃຫ້ກຳລັງໃຈເຈົ້າຫຼາຍຢູ່. ເອົາ ມີແຕ່ສູ້ໆນາງເດີ ຜູ້ຈັກໜ້ອຍໄປຫາລຸງເຮີມ ລຸງເຮີມມັນຊິມີແນວໃຫ້ບໍ່ຈັກ. ເອົາ ສະບາຍດີປ້າລຸງກ່ອນ. ສະບາຍດີ. ຂອບໃຈເດີປ້າລຸງ. ຂອບໃຈເດີປ້າລຸງ ທີ່ໃຫ້ກຳລັງໃຈຫຼານ. ທີ່ໃຫ້ກຳລັງໃຈຫຼານ. ຫຼານຊິສູ້ໆ. ຫຼານຊິສູ້ໆ. ໂດຍ ໄປ ໂອເຄ ສະບາຍດີເນາະ ສູ້ໆເດີ. ໃຫ້ກຳລັງໃຈນ້ອງເພິ່ນ ພີ່ນ້ອງເອີຍເນາະ ສູ້ໆ ສູ້ໆ ບໍ່ຕ້ອງຄິດຫຍັງຫຼາຍ. ໂອເຄ ພີ່ນ້ອງເອີຍເນາະ ກະນ້ອງລຽງເພິ່ນກະເນາະ ມີເກີດນ້ອຍເນື້ອຕ່ຳໃຈເນາະ ຖິ້ມໄວ້ແຕ່ເຮືອນຫຼັງນີ້ເນາະ ໃຫ້ເບິ່ງ ພີ່ນ້ອງເອີຍເນາະ ໄວ້ເບິ່ງຕາງໜ້າຊັ້ນຊະເນາະ. ໂອເຄ ພີ່ນ້ອງເອີຍເນາະ ຂອບຄຸນກະທີ່ຄອຍຕິດຕາມເປັນກຳລັງໃຈໃຫ້ທາງຄອບຄົວເພິ່ນແລ້ວກັນເນາະ. ຝາກພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນເນາະ ເປັນກຳລັງໃຈໃຫ້ກັບນ້ອງເພິ່ນເນາະ ໃຫ້ນ້ອງເພິ່ນສູ້ໆ ພີ່ນ້ອງເອີຍ. ໂອ້ຍ ໄປ ໂອເຄ ຄ່ຳມືດແລ້ວພີ່ນ້ອງ ຫາກິນເຂົ້າກິນນ້ຳກ່ອນບາດນີ້ເນາະ ໄປພຸ້ນແຫຼະ ເຮືອນລຸງເຮີມ ພີ່ນ້ອງເອີຍ ວ່າຊິມີຫຍັງກິນ ກິນເມື່ອກີ້ກໍຍັງບໍ່ໄດ້ຍ່ອຍຢູ່ ຍັງແໜ້ນທ້ອງຢູ່. ໄປ ໂອເຄ ພີ່ນ້ອງ ສະບາຍດີເດີ ເບິດສູ່ຜູ້ສູ່ຄົນເດີ.